ສະບາຍດີ ສະບາຍດີເນາະ. ສຳລັບມື້ນີ້ຕູວັງກະຊິມາແນະນຳກ່ຽວກັບການສ້າງລາຍໄດ້ກັບຢູທູບເນາະ ເພາະວ່າມີອັນເອັຟຊີບາງຄົນ ຫຼາຍຄົນວ່າຊັ້ນຊະ ເຂົາທັກມາທາງເຟສບຸກຕູວັງ ແລ້ວກະຖາມວ່າອັນ ເຮັດອັນຢູທູບນີ້ມັນໄດ້ເງິນບໍ່? ຕູວັງຊິມາຕອບນະ ໄດ້ນະ ໄດ້ເງິນ ໄດ້ເງິນເດືອນຄືກັບອັນເຮົາເຮັດວຽກອັນຢູ່ອົງກອນ ອົງການໃດໜຶ່ງຫັ້ນນະ. ທຸກໆເດືອນ ຖ້າວ່າເຮົາດຸໝັ່ນເຮັດ ເຮົາກະໄດ້ຫຼາຍເນາະ. ບາງຄົນກະຄືອັນລູກສິດຕູວັງ ຫຼືວ່າສະມາຊິກຂອງຕູວັງຫັ້ນນະ ບາງຄົນເຂົາກະໄດ້ຮອດ ຖ້າວ່າທຽບເງິນກີບຫັ້ນນະ ກະເດືອນໜຶ່ງກະ 10 ປາຍ 20 ປາຍລ້ານກະມີເນາະ. ບາງຄົນກະ 2-3 ລ້ານ ແລ້ວແຕ່ເຮົາຊິເຮັດ. 100 ໂດລາມັນກະອັນ ຍົກຕົວຢ່າງວ່າເຮົາໄດ້ 100 ໂດລາເນາະ ເດືອນທີ່ວ່າເຮົາບໍ່ໄດ້ຫັ້ນນະ ມັນກະ 2 ລ້ານປາຍໜ້ອຍໜຶ່ງແລ້ວ. ຖ້າວ່າເຮົາໄດ້ 300 400 ໂດລາໄປ ມັນກະໄດ້ຫຼາຍຂຶ້ນ ຫຼາຍຂຶ້ນຫັ້ນນະ. ແຕ່ວ່າເຮົາຕ້ອງດຸໝັ່ນ ດຸໝັ່ນໃນການຫາຄລິບເອົາມາລົງເນາະ ເພາະວ່າອັນບາງຄົນເຂົາກະເຮັດຄລິບກິນອາຫານ ແຕ່ງອາຫານ ຄລິບປຸງແຕ່ງ ຫຼືວ່າຄລິບອັນໃດກະແລ້ວແຕ່. ບາງຄົນກະເຮັດຄລິບອັນຕະຫຼົກເຮຮາເນາະ ບາງຄົນກະເຮັດຄລິບອັນເດີນປ່າລຸຍປ່າ ໄປຖ່າຍເຂດຊົນນະບົດກະໄດ້. ແລ້ວກະມັນອັນ ແຕ່ວ່າເຮົາຕ້ອງຮັກສາກົດເດ້ ຮັກສາກົດ. ກົດແມ່ນຫຍັງບັດນີ້ນະ ກົດຫັ້ນນະ ມັນກະຄືອັນ ສຳລັບກົດຂອງຢູທູບນີ້ ມັນກະຄືລິຂະສິດຫັ້ນເນາະ. ເຮົາຕ້ອງອັນ ນັບແຕ່ເອັຟເຟັກກະມີລິຂະສິດເດ້ ເອັຟເຟັກສຽງ ແລ້ວກະວິດີໂອເອັຟເຟັກ ແລ້ວກະອັນເພງ ເຮົາຕັດຕໍ່ໃສ່ນີ້ໃສ່ນັ້ນໄປ ຖ້າຫາກວ່າເຮົາໂດນລິຂະສິດ ມັນກະຊິຍາກໃນການສ້າງລາຍໄດ້ຫັ້ນນະ. ຕູວັງກະເລີຍມາແນະນຳວ່າໃຫ້ສ້າງເປັນມີຕົວມີຕົນຫັ້ນນະ. ຄືຍົກຕົວຢ່າງວ່າຕູວັງນັ່ງເວົ້າແບບນີ້ ມັນຈະເປັນສິ່ງທີ່ວ່າຢູທູບມັກທີ່ສຸດເນາະ. ເພາະວ່າເຮົາອັນ ເຮົາເວົ້າສຽງຂອງເຮົາເອງ ຄລິບຂອງເຮົາເອງ ໂດຍທີ່ວ່າເຮົາບໍ່ໄດ້ດູດຄລິບຂອງຜູ້ໃດມາອັບໂຫຼດຫັ້ນນະ. ຄືອັນຕູວັງມາແນະນຳມື້ນີ້ກະຄືອັນ ຢາກໃຫ້ສ້າງເນາະ ຜູ້ໃດທີ່ວ່າມີຊ່ອງ ມີຊ່ອງໜຶ່ງ ຊ່ອງ ມີຫຼາຍຊ່ອງ ຊ່ອງສາມ ຊ່ອງສີ່ ຫ້າຊ່ອງ ຫົກຊ່ອງໄປກະແລ້ວແຕ່ເນາະ. ເປັນການສ້າງລາຍໄດ້ທີ່ວ່າໄດ້ດີ. ຄືອັນຕູວັງກະ ເດືອນນີ້ຕູວັງກະໄດ້ເນາະ ປະມານຮ້ອຍໜຶ່ງ 200 ລະລະ. ແລ້ວກະອັນບາງເດືອນທີ່ວ່າເຮົາອັນບໍ່ຄ່ອຍມີເວລາອັບລົງຫັ້ນນະ ເຮົາກະຊິອັນ ເຮົາກະຊິບໍ່ໄດ້ ກະໄດ້ນ້ອຍຫັ້ນແຫຼະ. ແຕ່ວ່າບໍ່ຕ່ຳ ອັນ ບໍ່ຕ່ຳກວ່າ 100 ໂດລາວ່າຊັ້ນຊະ. ສຳລັບຜູ້ໃດທີ່ວ່າຍັງບໍ່ມີຊ່ອງຢູທູບ ກະພະຍາຍາມເຮັດເນາະ ເພື່ອວ່າອັນ ເພື່ອວ່າມັນຈະໄດ້ມີອັນເງິນເຕີມເນັດຫັ້ນນະ. ຖ້າວ່າເຮົາດຸໝັ່ນເຮັດແທ້ໆ ເຮົາກໍເປັນອາຊີບຫຼັກກໍໄດ້ເດ້. ຄືຊ່ອງຜູ້ທີ່ວ່າດັງໆຫັ້ນນະ ມີຮອດແສນຮອດລ້ານວິວນັ້ນ ເຂົາໄດ້ເງິນຫຼາຍໆເດ້ ເດືອນໜຶ່ງ 10 20 ລ້ານກໍມີ. ຕູວັງກໍມີອັນ ມີສອງເດືອນທີ່ວ່າໄດ້ຮອດ 20 ປາຍລ້ານເນາະ ແຕ່ວ່າຄືທຸກມື້ນີ້ກໍບໍ່ໄດ້ ເດືອນໜຶ່ງກໍ 2-3 ລ້ານ 4 ລ້ານ 5 ລ້ານໄປແບບນັ້ນນະ ເຮົາກໍເອີ້ນວ່າບໍ່ໄດ້ແລ້ວ. ແຕ່ວ່າແຕ່ລະຊ່ອງ ແຕ່ວ່າອັນຢູທູບມັນຈະອັນ ມັນຈະກຳນົດເດ້ ກຳນົດ ຖ້າວ່າເຮົາບໍ່ໄດ້ຮອດ 100 ໂດລາ ມັນກໍຈະຄ້າງໄວ້ບ່ອນນັ້ນເນາະ. ຖ້າວ່າເຮົາໄດ້ຮອດ 100 ໂດລາ ເຂົາຈັ່ງໂອນເງິນມາເນາະ ໂອນເງິນມາທາງທະນາຄານການຄ້ານະ. ຄືດຽວນີ້ຕູວັງກໍມາຢູ່ໄຮ່ຢູ່ນາຢູ່ຮົ້ວຢູ່ສວນຫັ້ນນະ ນີ້ ມາເຮັດວຽກເມື່ອຍໆ ກໍເລີຍມານັ່ງພັກ ກໍເລີຍມາເຮັດຄລິບໂຕນີ້ແນະນຳເນາະ ເພາະວ່າບໍ່ຄ່ອຍມີເວລາ ບໍ່ຄ່ອຍມີໂອກາດທີ່ວ່າຈະມາແນະນຳອັນເອັຟຊີ ຜູ້ຕິດຕາມຂອງເຮົານີ້ລະ. ຜູ້ໃດທີ່ວ່າມີຫຍັງຢາກສອບຖາມກ່ຽວກັບອັນການສ້າງລາຍໄດ້ ກະສາມາດສອບຖາມນຳຕູວັງໄດ້ເນາະ. ທາງເຟສບຸກກະຄືອັນ ພິມເປັນພາສາລາວເນາະ ຕູວັງໄຮສາລະຄະດີ ກະຊິອອກມາ ກະຊິອອກມາ ແລ້ວກະທັກມາຖາມມາຫາຕູວັງ ແລ້ວກະເບີໂທຕູວັງກະຊິໃສ່ອັນ ຢູ່ໃນອັນປົກກັນເນາະ 96646636 ນະ. ເອົາ ໂອເຄເນາະ ຂອບໃຈ.